າມກ່ອນວ່າມີຜົວພ້ອມບໍ່? ໂອເຄ ໂອເຄ ຂອບໃຈຫຼາຍໆ. ສະບາຍດີ ຕອນນີ້ຢູ່ທີ່ລັດຕະນະຄືເກົ່າເນາະ. ມື້ນີ້ເຮົາຊິມາສອບຖາມນ້ອງໆ ເຈນແຊັດ ວ່າເພິ່ນມີຄວາມຄິດຈັ່ງໃດທີ່ວ່າອາຍຸ 30 ປີຕ້ອງມີບ້ານມີລົດ. ດຽວເຮົາຊິມາຖາມຄົນແລກກັນເລີຍ. ສະບາຍດີ. ໂດຍ ສະບາຍດີ. ແນະນຳຊື່ແດ່. ນ້ອງຊື່ພິງກີ້. ພິງກີ້ຮຽນປີໃດ? ປີໜຶ່ງ. ນ້ອງຊື່ນ້ຳຝົນ ຮຽນຢູ່ປີໜຶ່ງ. ໂດຍ ຊື່ນຸ່ນນີເດີ ຢູ່ປີໜຶ່ງຄືກັນ. ປີໜຶ່ງຄືກັນເນາະ. ອາຍຸຈັກປີນີ້? ນ້ອງ 17. 17. ອຸ້ຍ 18. 18 ປີ ເຊິ່ງວ່າເອື້ອຍຫັ້ນ 18 ຄືກັນ. ຫຍອກ ຫຍອກ. ດຽວເອື້ອຍຊິມີຄຳຖາມມາຖາມເນາະ ທັງສາມຄົນວ່າ ນ້ອງໆ ມີຄວາມຮູ້ສຶກຈັ່ງໃດ ຖ້າສົມມຸດວ່າມີຄົນບອກວ່າ ອາຍຸ 30 ປີຕ້ອງມີບ້ານມີລົດ? ฟิล์มมีบ้าน ฟิล์มมีรถ ฟิล์มมีมงกุฎ ฟิล์ມມີຮູບຮ່າງໜ້າຕາທີ່ຫຼາຍໆຄົນມອງວ່າສວຍ. ອັນນີ້ເອົາຕາມຄວາມຄິດຕົວເອງ. ນ້ອງວ່າສຳຄັນແຮງ. ສຳຄັນແຮງ. ແມ່ນໆໆ ມັນສຳຄັນ. ຈະຕ້ອງມີບ້ານມີລົດໄວ້ກ່ອນ ເພາະວ່າເຮົາຈະໄດ້ໃຊ້ຊີວິດຫຼັງຈາກ 30 ປີ ມັນຈະງ່າຍ ແລ້ວກະສະບາຍກວ່າ. ນ້ອງເດ? ສ່ວນນ້ອງຄິດວ່າການທີ່ມີບ້ານ ແລະ ມີລົດໃນໄວ 30 ປີນີ້ ມັນມີຄວາມສຳຄັນ ເພາະວ່າຖ້າເຮົາບໍ່ມີຫຍັງ ເຮົາກໍຊິແບບເດີນທາງແບບບໍ່ສະດວກແດ່ ແບບມີຄ່າໃຊ້ຈ່າຍຫຼາຍ. ແມ່ນ ຄວາມຄິດນ້ອງ. ໂອເຄ ແລ້ວນ້ອງເດ? ໂດຍ ກໍຄິດວ່າສຳຄັນຄືກັນ ເພາະວ່າກ່ອນທີ່ເຮົາຈະອາຍຸ 30 ກໍຄືເພື່ອອະນາຄົດເຮົາໄວ້ນະ ມັນຕ້ອງມີບ້ານ ມີລົດ ມີພ້ອມທຸກຢ່າງແລ້ວ. ຖ້າສົມມຸດວ່າເຮົາບໍ່ມີຕົວນີ້ ມັນກໍ ອະນາຄົດເຮົາກໍບໍ່ຮູ້ເນາະ ອາດຈະແບບມັນເສດຖະກິດຫັ້ນນະ ມັນບໍ່ແນ່ນອນ. ແລ້ວໄດ້ຖາມກ່ອນວ່າມີຜົວພ້ອມບໍ່? ອໍ ຕ້ອງມີ ຕ້ອງມີ. ໂອເຄ ໂອເຄ ຂອບໃຈຫຼາຍໆ ຂອບໃຈ. ມີຄຳຖາມຊິມາຖາມ ຄືຢາກຈະຖາມວ່າ ມີຄວາມຄິດແບບໃດ ແນວໃດກັບທີ່ຄົນບອກວ່າ ຄົບຮອບອາຍຸ 30 ປີ ຫຼືວ່າອາຍຸ 30 ປີຕ້ອງມີບ້ານມີລົດ ມີຄວາມຄິດຈັ່ງໃດກັບຍຸກນີ້? ຄຽດ. ຊີວິດເຮົາບໍ່ຈຳເປັນຕ້ອງຄຽດ ຕ້ອງຕຶງອີ່ຫຍັງຂະໜາດນັ້ນກໍໄດ້ນະ. 30 ປີ ມັນຫາກໍເທົ່າໃດໜຶ່ງແກ່ ກໍເຮົາຊິຮຽນຈົບມານະ ມັນກໍເທົ່າໃດ ປາໄປ 20 ປາຍປີແລ້ວ. ມີເວລາແຄ່ບໍ່ກີ່ປີ ໃຫ້ສ້າງເນື້ອສ້າງໂຕໄດ້ຂະໜາດນັ້ນຫວາ? ເອົາແຕ່ປັດເຈກບຸກຄົນຊະ. ເຫັນດີວ່າຈັ່ງໃດກໍຕາມນັ້ນເລີຍ. ຖ້າຄິດວ່າການມີບ້ານມີລົດມັນເປັນຄວາມສຸກຂອງເຈົ້າ ເຈົ້າຈະທຸ່ມເທເວລາ 2-3 ປີເພື່ອຈະຫາເງິນໃຫ້ໄດ້ຂະໜາດນັ້ນນະ ກໍແລ້ວແຕ່ຄວາມສຸກຂອງເຈົ້າ, ແຕ່ມັນຄຽດເກີນໄປ. ເຮົາບໍ່ຕ້ອງໂຟກັສທີ່ຄວາມຄິດເຫັນຂອງສັງຄົມກໍໄດ້ ເອົາແຕ່ຄວາມສຸກຂອງຕົວເອງແລ້ວກັນ. ດຽວມັນຮັກມີເອງແຫຼະ. ໃຊ້ຊີວິດຕາມນັ້ນໄປ. ໃຊ້ຊີວິດຕາມໄວລຸ້ນນະ. ສະນັ້ນແລ້ວຄົນອື່ນເດ ມີຄວາມຄິດຄວາມເຫັນຈັ່ງໃດເນາະ ກັບຍຸກນີ້ທີ່ຕ້ອງບອກວ່າອາຍຸ 30 ປີຕ້ອງມີບ້ານມີລົດ? ຄອມເມັນກັນແດ່.